ຊື່ ດຣ. ທອງຄຳ ພັດທະນາວົງ ວິຊາການຈາກສູນສຸຂະພາບແມ່ ແລະ ເດັກ ຖືກມອບໝາຍໃຫ້ມານຳສະເໜີກ່ຽວກັບການປ່ຽນຖ່າຍວັກຊີນກັນມະເຮັງປາກມົດລູກ ຈາກສອງໂດມາເປັນໜຶ່ງໂດເນາະ. ຈະໄດ້ເຂົ້າຮ່ວມຟັງນຳກັນວ່າເຫດຜົນໃດຈຶ່ງຄ່ອຍປ່ຽນຈາກສອງໂດມາເປັນໜຶ່ງໂດເນາະ. ເຮົາມາເຂົ້າຈຸດປະສົງ. ພາຍຫຼັງການອົບຮົມນີ້ ຄິດວ່າບັນດານັກສຳມະນາກອນຈາກພາກສ່ວນຕ່າງໆເນາະ ທີ່ເຂົ້າຮ່ວມຟັງມື້ນີ້ ແມ່ນສາມາດຮັບຮູ້ ແລະ ສາມາດນຳເອົາຂໍ້ມູນກ່ຽວກັບການປ່ຽນແປງຕາຕະລາງວັກຊີນ HPV ເນາະ ໄປນຳໃຊ້ໄດ້. ມີຫຍັງແດ່? ອັນທີໜຶ່ງ ປ່ຽນຈາກການສັກສອງໂດມາເປັນໜຶ່ງໂດເນາະ. ເຫດຜົນໃດທີ່ຈຳເປັນຕ້ອງປ່ຽນ ແລ້ວເຮົາຈັ່ງຄ່ອຍໄປເບິ່ງນຳກັນວ່າຂັ້ນຕອນຕໍ່ໄປມັນຈະມີເຫດຜົນໃຫ້ບັນດາທ່ານຮັບຮູ້ຕື່ມ. ແລະ ກຸ່ມເປົ້າໝາຍແມ່ນກຸ່ມໃດເນາະ? ກໍແນ່ນອນ ຖ້າເວົ້າເລື່ອງວັກຊີນ HPV ນີ້ແມ່ນຕ້ອງແມ່ນແມ່ຍິງເນາະ ຫຼືວ່າແມ່ຍິງທຸກຄົນ ໂດຍສະເພາະກຸ່ມເປົ້າໝາຍ 10 ປີ ຫາລຸ່ມ 12 ປີ. ອັນນີ້ແມ່ນຈຸດປະສົງທີ່ພວກເຮົາເອົາມາອົບຮົມເພື່ອປ່ຽນຖ່າຍຄັ້ງນີ້ເນາະ. ຢູ່ດ້ານລຸ່ມພວກທ່ານຈະເຫັນວ່າ ການເປັນມະເຮັງຈະເປັນຢູ່ໃສ? ດັ່ງທີ່ພວກເຮົາຮູ້ວ່າມະເຮັງປາກມົດລູກກໍຄືຢູ່ໃນມົດລູກຂອງພວກເຮົາ ຂອງແມ່ຍິງທຸກຄົນຫັ້ນ ສາມາດຕິດເຊື້ອພວກນີ້ໄດ້ງ່າຍເນາະ. ເພາະວ່າແຕ່ລະປີມີຫຼາຍຮ້ອຍຄົນຢູ່ໃນ ສປປ ລາວ ຂອງພວກເຮົາ. ຖ້າເຮົາຈັດລຽງເຂົ້າມາໃນປະເທດອາຊຽນເນາະ 11 ປະເທດນີ້ ລາວເຮົາແມ່ນຕາມການຄົ້ນຄວ້າ ແມ່ນມີຄົນຕິດເຊື້ອ ແລະ ເສຍຊີວິດຍ້ອນມະເຮັງປາກມົດລູກນີ້ຢູ່ໃນອັນດັບທີສອງ. ອັນນີ້ເປັນບົດຄົ້ນຄວ້າເນາະ. ແລະ ສາເຫດຫຼັກທີ່ພາໃຫ້ເປັນຫຍັງ? ສາເຫດຫຼັກຍ້ອນວ່າມີການຕິດເຊື້ອສາຍພັນຫຼັກໆ ແມ່ນຄື 16 ກັບ 18. ເພາະວ່າວັກຊີນ HPV ນີ້ມີ 100 ກວ່າສາຍພັນ ແຕ່ສາຍພັນທີ່ອັນຕະລາຍທີ່ກໍ່ໃຫ້ເປັນມະເຮັງປາກມົດລູກແມ່ນ 16 ແລະ 18 ເນາະ. ແລ້ວພວກທ່ານສາມາດເບິ່ງຢູ່ທາງກ້ອງຫັ້ນໄດ້ ສຳລັບບັນດາທ່ານທີ່ມາຈາກພາກເນາະ. ແລະ HPV ມັນແມ່ນຫຍັງເນາະ? ແລ້ວພວກເຮົາຈະພາທ່ານເຂົ້າໄປໃນຂັ້ນຕອນຕໍ່ໄປ. ພາບລວມວັກຊີນ HPV ນີ້ເນາະ ສປປ ລາວເຮົານີ້ໄດ້ນຳໃຊ້ວັກຊີນໃນປັດຈຸບັນແມ່ນປ້ອງກັນໄດ້ສີ່ສາຍພັນ ຄື 6 11 ແລ້ວກະ 16 ແລ້ວກະ 18 ດັ່ງທີ່ພວກເຮົາເວົ້າມື້ກີ້ນີ້ ແມ່ນສາຍພັນພວກນີ້ແມ່ນພາໃຫ້ເປັນຜູ້ຍິງຫັ້ນເປັນມະເຮັງປາກມົດລູກຫຼາຍທີ່ສຸດເນາະ. ແລ້ວກະຖ້າບໍ່ໄດ້ຮັບການແກ້ໄຂທັນການ ກໍສາມາດເຮັດໃຫ້ເສຍຊີວິດໄດ້ເນາະ. ລະຖ້າເຮົາໃຫ້ວັກຊີນພວກນີ້ໄປ ມັນຈະເຮັດຫຍັງແດ່? ກໍຄືຊ່ວຍຢຸດການແຜ່ເຊື້ອທາງເພດສຳພັນເນາະ. ການຕັດຮອນບໍ່ໃຫ້ມີການແຜ່ເຊື້ອຕໍ່ໄປເນາະ ແລ້ວກໍຊ່ວຍຫຼຸດຜ່ອນຄວາມສ່ຽງຢູ່ໃນເຊວປາກມົດລູກຫັ້ນ ທີ່ຖືກທຳລາຍຫັ້ນເນາະ ຫຼຸດລົງເນາະ. ຕໍ່ມາແລ້ວກໍຊ່ວຍຫຼຸດກໍລະນີການເປັນມະເຮັງປາກມົດລູກລົງຫຼາຍເທົ່າ. ດ້ວຍເຫດນີ້ ມັນມີຄວາມຈຳເປັນທີ່ແມ່ຍິງໃນກຸ່ມເປົ້າໝາຍທີ່ຂ້າພະເຈົ້າໄດ້ສະເໜີມາໃນເບື້ອງຕົ້ນວ່າ ຄວນໄດ້ຮັບການສັກວັກຊີນປ້ອງກັນແຕ່ເນີນໆ ກ່ອນ ສະຫຼຸບລວມແລ້ວແມ່ນກ່ອນທີ່ແມ່ຍິງ ຫຼື ເດັກຄົນນັ້ນທີ່ຈະກາຍມາເປັນຜູ້ໃຫຍ່ ຫຼື ກ່ອນທີ່ຈະມີເພດສຳພັນເນາະ. ຈາກຂໍ້ມູນການຄົ້ນຄວ້າຈາກຕ່າງປະເທດ ໂດຍສະເພາະປະເທດອັງກິດ ສະແດງໃຫ້ເຫັນວ່າ ການສັກ HPV ສາມາດຫຼຸດຜ່ອນກໍລະນີການເປັນມະເຮັງປາກມົດລູກໄດ້ເຖິງ 90 ເປີເຊັນເນາະ. ຖ້າວ່າພວກເຮົາໄດ້ຮັບການສັກຢາວັກຊີນພວກນີ້ ສາມາດຫຼຸດຜ່ອນໄດ້ການເປັນມະເຮັງໄດ້ເຖິງ 90. ສະນັ້ນຫັ້ນ ຮຽກຮ້ອງໃຫ້ທຸກພາກສ່ວນທີ່ເຂົ້າຮ່ວມ ຈົ່ງໄດ້ນຳເອົາຂໍ້ມູນເຫຼົ່ານີ້ໄປເຜີຍແຜ່ເນາະ ວ່າ ການສັກວັກຊີນໃຫ້ເດັກກ່ອນທີ່ຈະມີເພດສຳພັນນີ້ມີຄວາມສຳຄັນຍິ່ງເນາະ ເພື່ອຫຼຸດຜ່ອນການເປັນມະເຮັງປາກມົດລູກ. ແລ້ວກໍມີປະສິດທິພາບສູງເມື່ອໄດ້ສັກໃຫ້ເດັກຍິງກ່ອນທີ່ເຂົາເຈົ້າຈະມີການຕິດເຊື້ອ HPV. ບົດຄົ້ນຄວ້າຫຼາຍສະບັບໃຫ້ເຫັນວ່າວັກຊີນ HPV ແມ່ນປອດໄພສູງທີ່ສຸດເນາະ ແລ້ວກະຫຼາຍກວ່າ 270 ລ້ານໂດສ ໄດ້ນຳໃຊ້ຢູ່ໃນ 131 ປະເທດທົ່ວໂລກ. ວັກຊີນນີ້ບໍ່ແມ່ນໄດ້ນຳໃຊ້ແຕ່ສະເພາະຢູ່ ສປປ ລາວເຮົາເນາະ, ທົ່ວໂລກ ໝາຍຄວາມວ່າໄດ້ຖືເປັນວັກຊີນໜຶ່ງທີ່ສຳຄັນເພື່ອປ້ອງກັນການເປັນມະເຮັງປາກມົດລູກໃນແມ່ຍິງເນາະ. ການປ່ຽນຖ່າຍວັກຊີນກັນມະເຮັງປາກມົດລູກຈາກສອງໂດສມາເປັນໜຶ່ງໂດສ ແມ່ນມີຜົນຄືແນວໃດແດ່? ໜຶ່ງ ບົດຄົ້ນຄວ້າຫຼາຍໆບົດໄດ້ສະແດງໃຫ້ເຮົາເຫັນວ່າ ການສັກເຂັມດຽວກໍສາມາດປ້ອງກັນໄດ້ເນາະ. ຜ່ານມາພວກເຮົາເຄີຍສັກສາມເຂັມ ຕໍ່ມາສອງເຂັມ, ປັດຈຸບັນພວກເຮົາປ່ຽນຈາກການສັກຫຼາຍເຂັມມາເປັນເຂັມດຽວເນາະ. ເຫັນວ່າຍັງໄດ້ຮັບຜົນດີເທົ່າໆກັນເນາະ. ສະນັ້ນຫັ້ນ ພວກເຮົາມາເບິ່ງຕໍ່ໄປວ່າມີຫຍັງແດ່ ດ້ວຍເຫດຜົນໃດແດ່ທີ່ຈຳເປັນຕ້ອງໄດ້ປ່ຽນຈາກສອງມາເປັນໜຶ່ງ ກໍຄືປະຢັດຄ່າໃຊ້ຈ່າຍໃຫ້ແກ່ປະເທດຂອງພວກເຮົາເນາະ, ຫຼຸດຜ່ອນໃນການສັ່ງຊື້ເນາະ, ການໃຊ້ຈ່າຍໃນການດຳເນີນ ແລະ ຄ່າຈັດຊື້ວັກຊີນຕ່າງໆຫັ້ນເນາະ, ເປັນການປະຢັດຊ່ວຍກັນ ເພາະວ່າວັກຊີນ HPV ນີ້ເປັນຊະນິດວັກຊີນໜຶ່ງທີ່ຢູ່ໃນລາຄາທີ່ແພງທີ່ສຸດເນາະ. ການປ່ຽນມາໃຫ້ວັກຊີນ HPV ພຽງໂດສດຽວສາມາດ ໜຶ່ງ ຫຼຸດຈຳນວນໃຫ້ບໍລິການເນາະ, ໂຕນີ້ໝາຍເຖິງວ່າຫຼຸດຈຳນວນແພດເນາະ, ບໍ່ໃຊ້ແພດຫຼາຍ, ຜູ້ດຽວ ຫຼື ສອງຄົນກໍສາມາດເຮັດໄດ້ເນາະ, ສາມາດ ບໍ່ຈຳເປັນທີ່ໃຊ້ຫຼາຍເນາະ, ເຮັດໃຫ້ປະສານງານງ່າຍຂຶ້ນ, ການພົວພັນລະຫວ່າງພາກສ່ວນຕ່າງໆກໍຖືວ່າສະດວກຂຶ້ນ ແລ້ວກໍບໍ່ຈຳເປັນຕ້ອງຕິດຕາມເຂັມທີສອງ ຄືດັ່ງທີ່ຜ່ານມາຫັ້ນ ຖ້າເຮົາສັກເຂັມທີໜຶ່ງແລ້ວ ມັກມີອັດຕາຕົກເຫ່ຍ ບໍ່ມາສັກເຂັມທີສອງເນາະ ທີ່ພວກເຮົາເຫັນ ໂດຍສະເພາະຢູ່ໂຮງຮຽນ ຢູ່ບ້ານຈັ່ງຊີ້ເນາະ. ແລ້ວກະການຍອມຮັບຂອງເດັກຍິງດີຂຶ້ນ. ອັນນີ້ດັ່ງທີ່ພວກເຮົາເຫັນວ່າ ສຳລັບວັກຊີນ HPV ກັນມະເຮັງປາກມົດລູກນີ້ ແມ່ນຄວາມຕ້ອງການຂອງແມ່ຍິງທຸກຄົນ ຊຶ່ງຢູ່ໃນ ສປປ ລາວເຮົານີ້ກໍໄດ້ນຳເຂົ້າມາສັກ ຊຶ່ງເປັນຂອງຂວັນໜຶ່ງໃຫ້ແກ່ແມ່ຍິງລາວເນາະ. ອັນນີ້ແຜນການໃຫ້ວັກຊີນກັນມະເຮັງປາກມົດລູກຢູ່ໃນໂຮງຮຽນ ຊຶ່ງພວກເຮົາຄາດວ່າຢູ່ໃນເດືອນ 9 ຫາເດືອນ 10 ປີ 2024 ນີ້ ພວກເຮົາຈະເລີ່ມໃຫ້ມີການສັກຈາກສອງເຂັມມາເປັນໜຶ່ງເຂັມເນາະ. ດັ່ງຕາຕະລາງຫັ້ນ ເຮົາສັກເຂັມດຽວກໍພຽງພໍແລ້ວ ດັ່ງບົດທີ່ຂ້າພະເຈົ້າໄດ້ສະເໜີຜ່ານມາເມື່ອກີ້ນີ້ເນາະ. ລະກຸ່ມເປົ້າໝາຍເດ ເຮົາຈະເອົາຈັກປີ? ປີນີ້ພວກເຮົາໄດ້ກຳນົດເອົາວ່າ 10 ປີ ຊຶ່ງເປັນກຸ່ມໃໝ່ເນາະ. ຕົວຢ່າງປີກາຍນີ້ເຂົາເຈົ້າອາຍຸ 9 ປີ ມາປີນີ້ມາເຂົ້າໂຮງຮຽນພໍດີອາຍຸເຂົາເຈົ້າ 10 ປີ. ດັ່ງນັ້ນ ກຸ່ມນີ້ຈະເປັນກຸ່ມເປົ້າໝາຍຫຼັກຂອງພວກເຮົາ. ທຸກຄົນໃນກຸ່ມ 10 ປີຕ້ອງໄດ້ສັກ. ຫາກວ່າມີກຸ່ມໜຶ່ງທີ່ໄດ້ສັກເຂັມໜຶ່ງຜ່ານມາແລ້ວເນາະ ຊຶ່ງຕົກຫຼົ່ນຈາກປີກາຍມາປີນີ້ນີ້ ຈະສັກບໍ່? ອາຍຸລາວພໍດີ 11 ປີຫາ 12 ປີ. ກຸ່ມນີ້ຕ້ອງໄດ້ເກັບມາສັກໃຫ້ມັນເບິດຢູ່ໃນປີນີ້ ແລະປີຕໍ່ໄປ ລະກໍບໍ່ຈຳເປັນສັກເນາະ. ສະແດງວ່າຢູ່ໃນກຸ່ມ ຖ້າພາດໂອກາດຕອນ 11 ຫາ 12 ປີ ລາວສາມາດສັກໄດ້ ລະກໍເປັນເຂັມດຽວຄືກັນເນາະ. ແລະຍຸດທະສາດໃນການໃຫ້ວັກຊີນ ການບໍລິການຢູ່ໂຮງຮຽນ ໂຕນີ້ຈະມີຄວາມສະດວກ ເພາະວ່າເອື້ອຍນ້ອງຍິງຂອງພວກເຮົາ ເດັກທີ່ເລີ່ມມາເຂົ້າໂຮງຮຽນອາຍຸ 10 ປີເນາະ ແມ່ນກຸ່ມນີ້ທີ່ຈະເປັນເປົ້າໝາຍຫຼັກໃຫ້ພວກເຮົາ ເນາະ. ສະນັ້ນມັນພົວພັນເຖິງພາກສ່ວນໃດແດ່ ກໍຄືທາງຄູອາຈານໂຮງຮຽນທີ່ຈະເປັນຫຼັກໃຫ້ແກ່ພວກເຮົາເນາະ ຫຼືໃນນັ້ນອາຍຸຍັງນ້ອຍເນາະ ພໍດີ 10 ປີ ບາງຄົນຫັ້ນຢູ່ໃນມັດທະຍົມຕົ້ນເນາະ ອັນນີ້ກໍຕ້ອງໄດ້ນຳເອົາມາຊັກ. ສະນັ້ນຮຽກຮ້ອງໃຫ້ທາງຄູອາຈານເນາະ ຢູ່ໂຮງຮຽນຕ້ອງໄດ້ຄັດເລືອກກຸ່ມອາຍຸ ດັ່ງທີ່ຂ້າພະເຈົ້າໄດ້ສະເໜີມານີ້ເນາະ ກຸ່ມທີ່ບໍ່ໄດ້ຮັບການສັກໃນປີກາຍຜ່ານມາຫັ້ນ ຕ້ອງໄດ້ນຳເອົາເດັກນີ້ມາຮັບການສັກຢາ. ແລ້ວກຸ່ມເປົ້າໝາຍເດັກທີ່ບໍ່ໄດ້ເຂົ້າໂຮງຮຽນເດ ເຮົາຈະເຮັດແນວໃດ? ສະນັ້ນຂໍໃຫ້ບັນດາຜູ້ປົກຄອງ ຫຼືບັນດາຄູອາຈານ ຫຼືຍາດຕິພີ່ນ້ອງທີ່ຮູ້ວ່າເຂົາເຈົ້າຢູ່ໃນເກນອາຍຸ 10 ປີ ບໍ່ໄດ້ເຂົ້າໂຮງຮຽນເນາະ ກໍຕ້ອງໄດ້ນຳເອົາມາຮັບການສັກຢາ. ໄປສັກຢູ່ບ່ອນໃດ? ແມ່ນໄປສັກຢູ່ບ່ອນຈຸດບໍລິການຂອງພວກເຮົາ ໂດຍສະເພາະເພິ່ນຈະຕັ້ງຈຸດສັກຢາແມ່ນໂຮງຮຽນເນາະ. ອັນນີ້ໝາຍຄວາມວ່າພວກເຮົາຕ້ອງໄດ້ມາເບິ່ງກັນຄືນວ່າ ແມ່ນວັກຊີນດຽວກັນບໍ່ ທີ່ພວກເຮົາໄດ້ໃຫ້ຜ່ານມາເນາະ. ຖ້າແມ່ນແລ້ວ ວັກຊີນຊະນິດດຽວກັນ ປັດຈຸບັນມີຫຼັກຖານວ່າໜຶ່ງໂດສໃຫ້ການປ້ອງກັນພຽງພໍເນາະ. ມີຄຳຖາມວ່າ ເຮົາສັກເຂັມດຽວນີ້ໄດ້ແທ້ບໍ່? ສາມາດປ້ອງກັນໄດ້ບໍ່ເນາະ? ຜ່ານການຄົ້ນຄວ້າມາເຫັນວ່າການສັກຫຼາຍເຂັມກັບການສັກເຂັມດຽວ ແມ່ນສາມາດປ້ອງກັນໄດ້ເທົ່າໆກັນເນາະ. ດັ່ງນັ້ນພວກເຮົາຈຶ່ງຄ່ອຍເອົາມາແບບຈາກສອງໂດສມາເປັນໜຶ່ງໂດສເນາະ. ສອງ ຖ້າເດັກຍິງອາຍຸຫາກຫຼາຍກວ່າ 10 ປີ ຄວນໄດ້ຮັບວັກຊີນນີ້ບໍ່? ຖ້າມີຄຳຖາມ ຄຳຕອບກໍຄືເດັກຍິງ 10 ຫາ 12 ປີ ຕ້ອງແມ່ນຜູ້ຍິງທີ່ພາດໂອກາດປີກາຍນີ້ເນາະ ຊຶ່ງເຂົາເຈົ້າບໍ່ໄດ້ຮັບການສັກໃນປີກາຍ ປີນີ້ຕ້ອງໄດ້ຮັບການສັກເນາະ. ເດັກຍິງທີ່ໄດ້ຮັບເຂັມໜຶ່ງແລ້ວ ຍັງຕ້ອງສັກເຂັມທີສອງບໍ່? ມີຄຳຖາມຂຶ້ນມາ. ຄຳຕອບກໍຄືວ່າ ບໍ່ຈຳເປັນຕ້ອງມາສັກອີກ. ໄດ້ຮັບເຂັມໜຶ່ງຜ່ານມາຖືວ່າຈົບໄປເນາະ. ສະຫຼຸບວ່າຢູ່ໃນຂັ້ນຕອນນີ້ ຖ້າຍິງຜູ້ໃດໄດ້ສັກເຂັມໜຶ່ງແລ້ວ ບໍ່ຕ້ອງມາສັກເຂັມທີສອງເນາະ. ແລ້ວກະຍົກເວັ້ນກໍລະນີເດັກທີ່ມີພູມຄຸ້ມກັນບົກຜ່ອງເນາະ ແລ້ວກະຜູ້ຕິດເຊື້ອ HPV ໃນກຸ່ມນີ້ຄວນໄດ້ຮັບການສັກສອງເຂັມເນາະ. ສີ່ ມີໃຜທີ່ບໍ່ຄວນຮັບວັກຊີນນີ້? ເຮົາຄວນ ທີ່ບໍ່ຄວນໃຫ້ ໜຶ່ງ ກະເດັກຜູ້ທີ່ໄດ້ຮັບວັກຊີນມາແລ້ວໜຶ່ງເຂັມເນາະ. ສອງ ເດັກຜູ້ທີ່ບໍ່ໄດ້ຢູ່ໃນກຸ່ມລະຫວ່າງ 10 ຫາ 12 ປີເນາະ ແມ່ນບໍ່ຕ້ອງໄດ້ເອົາມາສັກເນາະ ໝາຍເຖິງວ່າອາຍຸເຂົາເຈົ້າເກີນໄປແລ້ວເນາະ. ຍົກເວັ້ນແຕ່ດັ່ງທີ່ສະເໜີມາມື້ກີ້ວ່າ ຖ້າແມ່ນເຂົາເຈົ້າພາດໂອກາດເນາະ ຜ່ານມາຂອງປີກາຍ ແລ້ວປີນີ້ແມ່ນສາມາດເອົາສັກໄດ້. ເດັກຜູ້ທີ່ເຄີຍແພ້ວັກຊີນຊະນິດອື່ນໆຜ່ານມາແບບຮຸນແຮງ ໄດ້ຮັບການຢັ້ງຢືນວ່າ ໂອ້ ເດັກຄົນນີ້ມີປະຫວັດແພ້ຢາວັກຊີນເນາະ ເຮົາກໍບໍ່ຄວນໃຫ້. ເດັກຍິງທີ່ກຳລັງປ່ວຍເນາະ ຫຼືມີອາການເຈັບປ່ວຍຮຸນແຮງ ພວກເຮົາກໍບໍ່ຄວນສັກໃຫ້ເຂົາເຈົ້າເນາະ. ສະນັ້ນ ໃນເວລາທີ່ເຮົາຈະໃຫ້ຢາແກ່ເດັກນີ້ ຄວນຄັດເລືອກ ຄວນເລືອກເຟ້ນເນາະ ໃຫ້ຮູ້ບັນດາອາການທີ່ຂ້າພະເຈົ້າໄດ້ສະເໜີນີ້ເນາະ ເປັນພື້ນຖານໃຫ້. ລະຫ້າ ຂ້ອຍກຳລັງເປັນປະຈຳເດືອນ ຕົວຢ່າງເດັກຜູ້ນີ້ກຳລັງເປັນປະຈຳເດືອນຢູ່ ຄວນຈະໄດ້ຮັບວັກຊີນບໍ່? ຄຳຕອບກໍຄືສາມາດໃຫ້ເຂົາເຈົ້າໄດ້ ແລະກໍປອດໄພເນາະ. ອັນນີ້ແມ່ນຢາກແນະນຳໃຫ້ບັນດາທ່ານນັ້ນເຂົ້າໃຈຮ່ວມກັນເນາະ. ການປະສານງານ ພວກເຮົາຕ້ອງໄດ້ປະສານງານກັບຈາກພາກສ່ວນໃດ ໄດ້ຫຼາຍໆພາກສ່ວນ ໂດຍສະເພາະທາງສຶກສາເນາະ ທາງໂຮງຮຽນເນາະ ຫຼືທາງສະຫະພັນແມ່ຍິງເນາະ. ອັນນີ້ຈະເປັນຫຼັກໃຫ້ແກ່ພວກເຮົາ ເພາະວ່າເປັນປາກກະບອກສຽງທີ່ວ່າເຮົາຈະເຮັດແນວໃດເພື່ອໃຫ້ເອື້ອຍນ້ອງຍິງຂອງພວກເຮົາໃຫຍ່ມາ 10 ປີຂຶ້ນມາແລ້ວກໍຕ້ອງໄດ້ຮັບ ການສັກວັກຊີນ HPV ນີ້ໃຫ້ຄົບຖ້ວນເນາະ. ແຕ່ລະຂັ້ນເຮັດໜັງສືແຈ້ງການຫາກົມສາມັນສຶກສາ, ອັນນີ້ແມ່ນທາງສູນກາງເພິ່ນໄດ້ເຮັດແລ້ວເນາະ, ໄດ້ພົວພັນຫາທາງກະຊວງສຶກສາ, ເພິ່ນຈະມີແຈ້ງການຈາກກະຊວງສຶກສາເຖິງສຶກສາແຂວງ ແລະ ສຶກສາແຂວງກໍແຈ້ງຫາສຶກສາເມືອງ, ສຶກສາເມືອງໄປຫາໂຮງຮຽນເນາະ. ອັນນີ້ແມ່ນຂັ້ນຕອນທີ່ພວກເຮົາໄດ້ເຮັດຜ່ານມາ. ຢາກໄດ້ຫຍັງຢູ່ໃນຂັ້ນຕອນນີ້? ອັນໜຶ່ງ ກໍຂໍລາຍຊື່ເດັກຍິງ ວັນເດືອນປີເກີດ ຢູ່ໃນກຸ່ມອາຍຸ 40 ປີ ອັນຫຼັກໆເນາະ. ແລ້ວຖ້າຍັງເຮັດໄດ້ດີ ພວກເຮົາຄວນເຮັດແນວໃດ? ກໍຄວນມີກອງປະຊຸມຮ່ວມກັນ ດັ່ງທີ່ພວກເຮົາເຮັດນຳກັນມື້ນີ້ນີ້ ທີ່ຜູ້ຝຶກພວກເຮົາໄດ້ຮ່ວມກັນເນາະ. ອາດຈະໄດ້ຝຶກໃນມື້ນີ້ລະ ຈຳນວນສີ່ແຂວງທີ່ໄດ້ເຂົ້າເນາະ ແລ້ວກໍພາກສ່ວນຕ່າງໆພາຍໃນແຂວງເຂົ້າຮ່ວມ ແລ້ວກໍມື້ອື່ນພວກເຮົາຍັງຈະສືບຕໍ່ຝຶກອົບຮົມບັນດາແຂວງຕ່າງໆທີ່ນອກຈາກສີ່ແຂວງມື້ນີ້ເນາະ. ແລ້ວກະເພື່ອອະທິບາຍຄວາມໝາຍ, ຄວາມສຳຄັນ, ຄວາມຈຳເປັນເນາະ ຂອງການໃຫ້ວັກຊີນກັນມະເຮັງປາກມົດລູກ ຫຼືວ່າເອີ້ນວ່າ HPV ນີ້ ທັງເຊິ່ງໜ້າ ຫຼື ທາງອອນລາຍເນາະ, ອັນນີ້ມີຄວາມຈຳເປັນ. ແລ້ວກະຂໍໃຫ້ພະແນກສຶກສາແຕ່ລະແຂວງຕ້ອງໄດ້ເຜີຍແຜ່ຂໍ້ມູນ, ອັນນີ້ພວກເຮົາຈະມີເອກະສານແນະນຳໃຫ້ຄູອາຈານວ່າ ເຮົາຄວນເອົາຫຍັງໄປອະທິບາຍໃຫ້ເດັກຫັ້ນເຂົ້າໃຈ ແລະ ເຮັດໃຫ້ເຂົາເຈົ້າຫັ້ນຢາກມາຮັບບໍລິການເນາະ. ຂໍ້ນີ້ມັນເປັນຄວາມຈຳເປັນວ່າແມ່ຍິງທຸກຄົນຕ້ອງໄດ້ປອດຈາກການເປັນມະເຮັງປາກມົດລູກເນາະ. ການປະສານງານກະຊວງສຶກສາ ແລະ ອຳນາດການປົກຄອງຂັ້ນບ້ານ ພວກເຮົາຄວນເຮັດແນວໃດ? ຈະແບ່ງອອກເປັນສອງພາກ ກໍຄືທີມໜຶ່ງເປັນທີມແພດ, ອັນນີ້ເປັນທີມຫຼັກວິຊາການ, ແລ້ວກະອີກພາກສ່ວນທີ່ກ່ຽວຂ້ອງກັບຄູອາຈານ ແລ້ວກະນາຍບ້ານເນາະ. ເດັກຍິງທີ່ເຂົ້າໂຮງຮຽນ ອັນນີ້ພວກເຮົາຈະໄດ້ມີການກະກຽມຝຶກອົບຮົມໃຫ້ຄູອາຈານເນາະ ໄດ້ຮັບຮູ້ ຮູ້ຄວາມໝາຍ ຄວາມສຳຄັນ ແລະ ຄວາມຈຳເປັນ ໃຫ້ເຂົາເຈົ້າຮັບຊາບເນາະ ວ່າຈະມີແຜນການສັກວັກຊີນກັນມະເຮັງປາກມົດລູກຢູ່ໃນໂຮງຮຽນ ໃນຂອບເຂດທົ່ວປະເທດເນາະ. ແລ້ວກະເລື່ອງຄູອາຈານຈະຊ່ວຍຫຍັງ ແລ້ວກະນາຍບ້ານຈະຊ່ວຍຫຍັງ. ອັນທີໜຶ່ງ ເກັບກຳລາຍຊື່ເປົ້າໝາຍເດັກຍິງອາຍຸ 10 ປີເນາະ ແລະ ກຸ່ມ 11 ຫາ 12 ປີ ເຊິ່ງເອີ້ນວ່າເປັນກຸ່ມທີ່ພາດໂອກາດໃນປີຜ່ານມາ ບໍ່ໄດ້ຮັບການສັກຢາຫັ້ນເນາະ. ເກັບມາແລ້ວເຮັດແນວໃດ? ກໍຄືສົ່ງຂໍ້ມູນນີ້ໃຫ້ທີມແພດບ່ອນທີ່ໃກ້ຄຽງ ຕົວຢ່າງໂຮງໝໍນ້ອຍ ຫຼືວ່າສຸກສາລາເນາະ. ເບື້ອງຄູອາຈານນີ້ຕ້ອງໃຫ້ມີຂໍ້ມູນລະອຽດ ຊື່ ນາມສະກຸນເດັກ ວັນເດືອນປີເກີດເນາະ ຊື່ພໍ່ແມ່ ເບີໂທຂອງເຂົາເຈົ້າເນາະ. ໃຫ້ຂໍ້ມູນກ່ຽວກັບ HPV ນີ້ ດັ່ງທີ່ຂ້າພະເຈົ້າໄດ້ສອນມາຫວ່າງກີ້ຢູ່ໃນຂ້າງເທິງຫັ້ນ. ອະນາຄົດພວກເຮົາຈະໄດ້ເອົາບັນດາຂໍ້ມູນອັນນີ້ເຂົ້າໄປໃນການສິດສອນຢູ່ໃນຂັ້ນປະຖົມ ຂັ້ນໂຮງຮຽນປະຖົມໄດ້ຮັບຮູ້ເນາະ ໃນຫົວຂໍ້ວ່າຫຼັກສູດນາງນ້ອຍເນາະ. ແລະ ຕົກລົງວັນທີ່ຈະຕັ້ງປະຕິບັດໃນການສັກຕົວຈິງ ວ່າຢູ່ໂຮງຮຽນເຮົາຫັ້ນຈະຕົກລົງເອົາໃນວັນທີເທົ່າໃດ ຢູ່ໃນເດືອນ 9 ຫາເດືອນ 10 ເນາະ. ອັນນີ້ພາກສ່ວນທາງໂຮງຮຽນຕ້ອງໄດ້ຮັບຜິດຊອບ. ແລ້ວກະເດັກຍິງທີ່ບໍ່ໄດ້ເຂົ້າໂຮງຮຽນເດ ພວກເຮົາຈະເຮັດແນວໃດ? ກະນຳໃຊ້ລາຍຊື່ທີ່ບໍ່ໄດ້ເຂົ້າໂຮງຮຽນຫັ້ນ ພວກເຮົາຈະມີຟອມໃຫ້ວ່າເກັບກຳມາແລ້ວລະ ພວກເຮົາຕ້ອງໃຫ້ມັນມີຂໍ້ມູນລະອຽດເນາະ ປະສານງານກັບໃຜ? ກັບນາຍບ້ານເນາະ ເພື່ອໃຫ້ທີມງານອາດຈະມີການເຄື່ອນທີ່ເນາະ. ອັນນີ້ພວກເຮົາອາດຈະຈັ່ງຄ່ອຍໄດ້ຕົກລົງກັນຕື່ມວ່າ ຄວາມເໝາະສົມແທ້ ທັງແຂວງທັງເມືອງຫັ້ນຈະເຮັດແນວໃດ ເຮົາຕ້ອງໄດ້ປຶກສາກັນຢູ່ໃນກອງປະຊຸມມື້ຝຶກອົບຮົມເນາະ ເຊື່ອມສານກັບການເຄື່ອນໄຫວວັກຊີນໃນຮອບປົກກະຕິຢູ່ຂັ້ນບ້ານເນາະ ໄປສັກຢາຢູ່ຂັ້ນບ້ານ. ຖ້າວ່າມີຢູ່ຂັ້ນບ້ານ ຍັງມີຂໍ້ມູນຫຼາຍ ເວລາໄປເຄື່ອນທີ່ ທີມແພດໄປເຄື່ອນທີ່ຫັ້ນ ໄດ້ເອົາວັກຊີນ HPV ນີ້ໄປນຳເນາະ. ແລ້ວກະອາດຈະຕັ້ງເປັນກຸ່ມທາງໂຮງຮຽນຫັ້ນກັບທີມແພດຢູ່ສຸກສາລາຫັ້ນເນາະ ສ້າງເປັນກຸ່ມຂອງ WhatsApp ຮ່ວມກັນເພື່ອສະດວກເນາະ. ແລ້ວກະອັນຕໍ່ມາ ເຊື່ອມສານການສັກວັກຊີນ HPV ນີ້ເຂົ້າໃນໂຄງການທີ່ພວກເຮົາເຮັດຜ່ານມາເນາະ ການໃຫ້ຢາຂ້າແມ່ທ້ອງແບບທີ່ທາງໂຮງຮຽນໄດ້ແຈກຢາຍຊ່ອຍພວກເຮົາຫັ້ນເນາະ ຫຼືໂຄງການອື່ນໆທີ່ມີຂຶ້ນຢູ່ໃນພ ຂັ້ນໂຮງຮຽນເນາະ. ອັນນີ້ແມ່ນຄູ່ມືການບໍລິການວັກຊີນຢູ່ໂຮງຮຽນເນາະ, ມັນມີສອງອັນ, ອັນໜຶ່ງສຳລັບຄູອາຈານ, ອັນໜຶ່ງແມ່ນສຳລັບແພດເນາະ. ກະລາຍລະອຽດພວກເຮົາຫັ້ນຈະມີໃຫ້ຢູ່ແລ້ວເນາະ, ເພິ່ນຈະເຮັດເປັນແຜ່ນ GAC ລະອັດດ້ວຍແຜ່ນແຂງຢາງເນາະ, ສາມາດເອົາໄປໂຄສະນາເບິ່ງໄດ້ເນາະ, ດັ່ງທີ່ພວກເຮົາເຫັນນີ້ເນາະ, ທາງກ້ອງອາດຈະເຫັນເນາະ, ມີສອງໜ້າເນາະ, ນີ້ສາມາດເປັນຂໍ້ມູນຊ່ວຍພວກເຮົາ. ຍຸດທະສາດການໃຫ້ບໍລິການວັກຊີນກັນມະເຮັງປາກມົດລູກ ພວກເຮົາກຳນົດໄວ້ສາມອັນ. ໜຶ່ງ ການບໍລິການຢູ່ໃນໂຮງຮຽນ, ການບໍລິການຢູ່ຂັ້ນບ້ານ, ການບໍລິການຢູ່ສຸກສາລາ ວ່າພວກເຮົາຄວນເຮັດແນວໃດ, ມີໜຶ່ງ ສອງ ສາມເນາະ. ເຮົາມາເຂົ້າເບິ່ງຢູ່ໂຮງຮຽນເຮັດຫຍັງແດ່, ດັ່ງທີ່ຂ້າພະເຈົ້າໄດ້ສະເໜີຜ່ານມາມື້ກີ້ນີ້. ແຈ້ງໃຫ້ນາຍບ້ານ ແລະ ອຳນວຍການໂຮງຮຽນຮັບຮູ້ວັນທີ່ຈະລົງໃຫ້ການບໍລິການສັກວັກຊີນ ແລະ ແຈ້ງໃຫ້ນາຍບ້ານເຊີນເດັກທີ່ບໍ່ໄດ້ເຂົ້າໂຮງຮຽນມາຮັບວັກຊີນຮ່ວມກັນຢູ່ໂຮງຮຽນໄດ້ ຖ້າແມ່ນເປັນບ້ານທີ່ໃກ້ຄຽງເນາະ ຫຼື ມີຄວາມສາມາດທີ່ພໍ່ແມ່ພາມາໄດ້, ຮູ້ວ່າລູກຕົນເອງບໍ່ທັນໄດ້ຮັບການສັກວັກຊີນດັ່ງກ່າວນີ້ ສາມາດມາເຂົ້າຮ່ວມໄດ້ເນາະ. ແລ້ວກະໂດຍການໃຊ້ການໂຄສະນາເນາະ ແຈ້ງການໃຫ້ແກ່ຊຸມຊົນຮູ້ວ່າພວກເຮົາຈະມີການສັກວັກຊີນກັນພະຍາດຕ່າງໆ ລວມທັງວັກຊີນກັນ HPV ນີ້ ຫຼື ມະເຮັງປາກມົດລູກນີ້ເນາະ. ແລະ ຢູ່ຂັ້ນບ້ານຈະເຮັດຫຍັງແດ່ເນາະ? ໃຫ້ນຳເອົາວັກຊີນ HPV ໄປທຸກຄັ້ງ. ອັນນີ້ແມ່ນແພດຕ້ອງໄດ້ຖືໄປໃນເວລາທີ່ລົງໄປເຄື່ອນທີ່ເນາະ. ແລ້ວກໍເຊື່ອມສານວຽກການໃຫ້ຢາຂ້າແມ່ທ້ອງຈັ່ງຊີ້ເນາະ ຢູ່ໃນໂຮງຮຽນຫັ້ນ ແລ້ວກໍແຈ້ງ ຫຼື ໂຄສະນາຜູ້ປົກຄອງທີ່ບໍ່ໄດ້ຮັບ ລູກຕົນເອງບໍ່ໄດ້ເຂົ້າໂຮງຮຽນຫັ້ນກໍຄວນເນາະ ເພາະວ່າວັກຊີນນີ້ມີຄວາມຈຳເປັນສຳລັບແມ່ຍິງທົ່ວໄປເນາະ ໂດຍສະເພາະເດັກໃນກຸ່ມເປົ້າໝາຍທີ່ຂ້າພະເຈົ້າໄດ້ສະເໜີຜ່ານມາຫັ້ນ. ການບໍລິການຢູ່ຂັ້ນສຸກສາລາ ຊຶ່ງສຸກສາລານີ້ກາຍເປັນຈຸດຄົງທີ່ ດັ່ງທີ່ພວກເຮົາໄດ້ເຮັດຜ່ານມາຫັ້ນ. ແລ້ວກໍຕ້ອງໄດ້ໃຫ້ການສຸຂະສຶກສາ ຄວາມສຳຄັນ ຄວາມຈຳເປັນຂອງ HPV ທຸກຄັ້ງເນາະ ທີ່ມີຜູ້ມາບໍລິການເນາະ ເພື່ອໃຫ້ເຂົາເຈົ້າຫັ້ນເປັນເພື່ອນ ສອນເພື່ອນຕໍ່ໆກັນເນາະ. ເມື່ອໄດ້ຮັບການສັກຢາແລ້ວ ສິ່ງທີ່ບໍ່ຄວນລືມຢູ່ໃນຂັ້ນສຸກສາລາ ເຮົາກໍຄວນບັນທຶກເຂົ້າໃນການບັນທຶກຈຳນວນວັກຊີນ ການສັ່ງຂໍ ການຈັດສົ່ງວັກຊີນເນາະ ໄປແຕ່ລະຈຸດຕ່າງໆເນາະ ຕິດຕາມການໃຫ້ວັກຊີນເປັນປະຈຳ ແລະ ຄົ້ນຫາແມ່ຍິງທີ່ພາດໂອກາດ. ອັນນີ້ມີຄວາມຈຳເປັນທີ່ພວກເຮົາເນາະ ພວກເຮົາຕ້ອງຈື່ວ່າເດັກທຸກຄົນຕ້ອງໄດ້ຮັບວັກຊີນກັນມະເຮັງປາກມົດລູກ. ອັນນີ້ເປັນຄວາມຈຳເປັນທີ່ພວກເຮົາຕ້ອງໄດ້ຊ່ວຍກັນເນາະ. ອັນນີ້ສື່ສິ່ງພິມ ເຊິ່ງເປັນໂປສເຕີທີ່ພວກເຮົາຈະໄດ້ເຫັນນຳກັນເນາະ. ໂປສເຕີຊີ້ແຈງກ່ຽວກັບການສັກວັກຊີນກັນມະເຮັງປາກມົດລູກຢູ່ໂຮງຮຽນ ມີຫຍັງແດ່ເນາະ ສາມາດນຳກັບຄືນມາໃຊ້ຄືນ ໂຕນີ້ ໂປສເຕີພວກນີ້ເນາະ ເພາະວ່າພວກເຮົາຈະແຈກຢາຍຈາກສູນກາງທີ່ລົງໄປໃຫ້ເນາະ. ອັນນີ້ພວກເຮົາໄດ້ມີແຜນແລ້ວ ເຊິ່ງຢູ່ໃນນີ້ເປັນຄຳຂວັນໜຶ່ງເນາະ ເຕີບໃຫຍ່ ຊີວິດສົດໃສ ດ້ວຍຄວາມໝັ້ນໃຈ. ມະເຮັງປາກມົດລູກສາມາດປ້ອງກັນໄດ້ເນາະ ດ້ວຍການສັກວັກຊີນກັນມະເຮັງປາກມົດລູກ ຫຼື HPV ແລ້ວກໍໃຫ້ເນັ້ນວ່າການສັກວັກຊີນນີ້ຈະບໍ່ໄດ້ເສຍຄ່າເນາະ. ກຸ່ມເປົ້າໝາຍແມ່ນ 10 ປີສຳລັບປີນີ້ ແລ້ວກໍຢ່າລືມວ່າເກັບຄືນວ່າເດັກທີ່ພາດໂອກາດຜ່ານມາ. ໂຮງຮຽນແຫ່ງນີ້ສະໜອງວັກຊີນປ້ອງກັນມະເຮັງປາກມົດລູກເນາະ ໂດຍທີ່ບໍ່ເສຍຄ່າ. ອັນນີ້ຂໍໃຫ້ຄູອາຈານນຳເອົາໂຕນີ້ໄປເຜີຍແຜ່ເນາະ.